ສະບາຍດີ ສະຫວັດດີພີ່ນ້ອງທຸກຄົນເນາະ ທົ່ວໂລກ ຄົນລາວ ຄົນໄທ ພີ່ນ້ອງຢູ່ຕ່າງແດນເນາະ. ວັນນີ້ຊິພາມາເບິ່ງໄຮ່ເບິ່ງສວນ. ທາງຫຼັງນັ້ນຈະເປັນຄອກໝູເນາະ, ທາງຫຼັງຈະເປັນຄອກໝູ. ດຽວຊິພາໄປເບິ່ງສວນເຂົ້າໄຮ່ເນາະ, ພາສາຍັງຢູ່ແຖວນີ້ ເຂົາເຈົ້າຍັງເຮັດໄຮ່ເຮັດສວນຢູ່ແຖວນີ້. ແດດຮ້ອນຫຼາຍເນາະ, ແດດຮ້ອນຫຼາຍຈົນເລີ່ມມັນໜ້າຜາກ. ດຽວພາໄປເບິ່ງວິຖີຊີວິດຂອງຊາວບ້ານເນາະ. ຂ້ອຍກະເຄີຍຜ່ານຜ່າມາຈຸດນີ້ຫຼາຍ ເຄີຍໄດ້ເຮັດໄຮ່ເຮັດສວນນີ້ແຫຼະ. ຊີວິດອາຊີບຫຼັກໆແທ້ໆແຕ່ກ່ອນກະ ແຕ່ດຽວນີ້ກະພໍໄດ້ມີການສຶກສາໄດ້ໜ້ອຍໜຶ່ງ ກໍເລີຍໄດ້ເຮັດວຽກນຳເອກະຊົນ. ອັນນີ້ທາງເຂົ້າຢູ່ນີ້ເນາະ, ດຽວຊິພາເຂົ້າໄປເບິ່ງຢູ່ໃນເປັນຈັ່ງໃດ. ເມື່ອຍ ທາງເຂົ້າ. ໂອ້ ລາວເຮັດຄັກເວີຍ ຊິເຂົ້າແນວໃດ ຢ້ານແບ້ເຂົ້າ ສັງເຂົ້າ. ອັນນີ້ຈະເປັນ ໂອ້ ຊີວິດຢູ່ກະທ່ອມແບບນີ້ມັກຂະໜາດຂ້ອຍ ຄັກ. ຊິເຂົ້າທາງໃດ ມັນເຂົ້າບໍ່ໄດ້. ເອົາເດີ ໂອ້ຍ ບໍ່ໄດ້ ດຽວຫາທາງເຂົ້າກ່ອນ. ຄືຊີວິດຄົນເຮົາມັນປາສະຈາກບໍ່ໄດ້ເນາະ ເລື່ອງເຮັດຮົ້ວເຮັດສວນ ເຮັດໄຮ່ເຮັດສວນນີ້ ມັນເປັນອາຊີບລະ. ກ່ອນກໍພໍ່ແມ່ພາເຮັດໄຮ່ເຮັດສວນ ມັນເປັນເລື່ອງທຳມະດາ. ບາງຄົນຢູ່ໃນເມືອງໃນນາຊິບໍ່ເຂົ້າໃຈດອກວ່າເປັນແນວໃດ. ຈິງແທ້ກໍມັນເປັນອາຊີບເນາະ ອາຊີບຂອງຄົນຊາວໄຮ່ຊາວສວນນີ້ແຫຼະ. ຂ້ອຍກໍຜູ້ໜຶ່ງເມື່ອກ່ອນໄດ້ເຮັດແບບນີ້ແຫຼະ. ໂອ້ຍ ອັນນີ້ເຂົ້າໄຮ່ເນາະ ເຂົ້າໄຮ່. ອັນນີ້ເດືອນ 11 ເດືອນ 12 ແລ້ວຈັ່ງ ເດືອນ 11 ເດືອນ 12 ຈັ່ງຄ່ອຍ ເຂົ້າຈັ່ງຄ່ອຍອອກຖອກຮວງເນາະ ຕັ້ງຄັນ. ຕັ້ງຄັນພາສາຜູ້ໄທກໍຄືວ່າ ມັນມານເນາະ ມານພາສາລາວຄືຕັ້ງຄັນ ຄັນຖອກຮວງອອກຮວງ. ຊິພາໄປເບິ່ງອັນໂຮມສະເຕເນາະ ໂຮມສະເຕຢູ່ນັ້ນ ເປັນອັນໂຮມສະເຕເນາະ. ໂອ້ ເຢັນດີ ແຕ່ດຽວນີ້ມັນທັນສະໄໝຂຶ້ນນີ້ ເຄິ່ງໜຶ່ງເປັນຫຍ້າ ເຄິ່ງໜຶ່ງເປັນສັງກະສີລະ. ເຂົ້າໄດ້ງາມຂະໜາດເນາະ ເຂົ້າ. ເຂົ້າງາມຂະໜາດພີ່ນ້ອງ. ໂອ້ຍ ລົມເຢັນສະບາຍ ອາກາດປອດສານພິດເນາະ. ໂອ້ ສຸດຍອດເລີຍ. ຂໍນັ່ງກ່ອນ ເອົ້າ ລາວບໍ່ມັດເລີຍຫວາ. ຊີວິດຢູ່ແບບຊາວໄຮ່ຊາວສວນເນາະ ມັນສະບາຍ ມັນບໍ່ໄດ້ພິສັງ. ເຂົາເອີ້ນວ່າຫາກິນຫາຢູ່ແບບທຳມະຊາດເນາະ ໄດ້ກໍກິນ ບໍ່ໄດ້ແລ້ວກໍບໍ່ໄດ້ເດືອດຮ້ອນ ສະບາຍ. ແຕ່ວ່າຄັນຢູ່ໃນເມືອງໃນນາລະ ມັນ ເຂົາເອີ້ນວ່າ ຄັນເຮົາບໍ່ຊອກບໍ່ຫາ ບໍ່ອັນນັ້ນກໍບໍ່ລົງຕະຫຼາດ ມັນກໍບໍ່ຄ່ອຍໄດ້ກິນດອກ ບໍ່ຄ່ອຍມີດອກ. ຄັນມີເງິນມີຄຳນີ້ໂອເຄຢູ່. ນີ້ເຮົາຢູ່ແບບທຳມະຊາດ ຫາເກັບຜັກຫັກໜໍ່ ຫາ ຄັນເປັນອາຫານກໍຫາແບບຕາມທຳມະຊາດຕອນມີຫັ້ນລະ. ອັນນີ້ນີ້ພາສາຜູ້ໄທເຂົາເອີ້ນຜັກເມັນຕົ້ນ ເມັນ ຄືໂຕເມັນຫັ້ນແຫຼະ. ພາສາກາງແລ້ວເຂົາເຈົ້າວ່າຜັກມັນຕົ້ນເນາະ ຈະກິນໃບທັງຮາກມັນ ຮາກມັນກໍກິນ. ຮາກມັນຄັນປູກຕາມທຳມະຊາດກະລະເດືອນ 11 ເດືອນ 12 ພຸ້ນລະຈັ່ງຄ່ອຍໄດ້ກິນ. ຮາກມັນ ຖ້າຮາກໃຫຍ່ມັນຈະຢູ່ນີ້ເນາະ ຖ້າຮາກໃຫຍ່ມັນຈະຢູ່ໃນເງົານີ້ ຢູ່ໃນເງົານີ້ນະ. ຮາກມັນໃຫຍ່ຍາມເດືອນ 11 ເດືອນ 12 ເນາະ ລາວ ມັນຈະເປັນດິນແຕກຂຶ້ນມາ ແຫ້ງຂຶ້ນມາ ແລ້ວເຮົາຂຸດເອົາ ເຮົາຂຸດເອົາຕາມດິນແຕກຫັ້ນ ເພາະວ່າຊອກງ່າຍຫັ້ນເນາະ. ຍາມຝົນນີ້ດິນມັນບໍ່ທັນໄດ້ແຫ້ງນະ ມັນບໍ່ແຕກ ມັນບໍ່ເຫັນ. ແຊບກິນຍາມໜາວເນາະ ນັ່ງອ້ອມເຕົາໄຟ ໝົກເຜິກໝົກມັນ ເຂົາເຈົ້າວ່າ. ນີ້ ອັນນີ້ຄືໂຮມສະເຕແຫຼະນີ້. ໂອ້ ໂຮມສະເຕຂອງຂ້ອຍນະ ມັກແບບນີ້ ນອນກາງຄືນເຢັນສະບາຍ ບໍ່ຕ້ອງການແອອີກ ບໍ່ຕ້ອງການແອອີກເນາະ. ນອນກາງຄືນ ຮົ່ມຜ້າເຢັນດີ. ຕ້ອງໄດ້ກາງມຸ້ງເດ້ ນອນແບບນີ້ຕ້ອງໄດ້ກາງມຸ້ງ ນອນໃນມຸ້ງເນາະ. ຄັນນອນນອກມຸ້ງນີ້ບໍ່ໄດ້ ຍຸງກັດ ມັນຊິຫາມໄປເລີຍແຫຼະ ບໍ່ວ່າແຕ່ກັດລະ. ຖ້າເລາະອ້ອມຮອບນະ ເບິ່ງເຂົາເປັນແນວໃດ. ເຂົາເຈົ້າຈະປູກໝາກນັດ ໝາກໄປສັງຕ່າງໃນສວນ. ອັນນີ້ຈະເປັນໃບອັນ ເຂົາເອີ້ນວ່າຕົ້ນໝາກຖົ່ວແຫ່ເນາະ ຕົ້ນໝາກຖົ່ວແຫ່ນີ້. ອັນນີ້ຈະເປັນໃບໝາກຖົ່ວແຫ່ເນາະ ຊິປະມານຕົກຢູ່ປະມານເດືອນ 11 12 ຄືກັນ ມັນຈະເປັນດອກອອກມາເປັນ ແລ້ວກໍຕຳແຈ່ວ ເຂົາເອີ້ນວ່າມ້ຽງ ມ້ຽງໝາກຖົ່ວແຫ່ ມ້ຽງ ເຂົາເອີ້ນວ່າກິນສົ້ມ ກິນສັງປະມານນັ້ນເດ້ ຟາດໆເນາະ ໝາກມັນ. ເວລາມັນອອກມາແລ້ວຕຳຫົວສີໄຄ ຫົວສີໄຄ ຫົວສີເຄີ ພາສາຜູ້ໄທຫົວສີເຄີ ກິນກັບແຊບ ແບບວ່າຕຳແລ້ວກິນກັບເຂົ້າ ກິນເຂົ້າໂອເຄ ແຊບດີ. ມີແຕ່ເທົ່ານີ້ແຫຼະເນາະ ເປັນຈັ່ງໃດກະຝາກຕິດຕາມແດ່ເດີ ຝາກຕິດຕາມທີມງານປາຊິວແດ່. ບາງ ອາດຈະມີຫຼາຍຄລິບຢູ່ເນາະ ແຕ່ວ່າຍັງອັນນັ້ນຢູ່ ຍັງຊິເຮັດລົງຫຼາຍໆຢູ່ ເພື່ອໃຫ້ໄດ້ເບິ່ງໄດ້ຊົມເນາະ. ຄືຊິຕັ້ງໃຈເຮັດຄືຂ້ອຍເນາະ ຂ້ອຍກໍບໍ່ໄດ້ຮຽນສູງ ຫຼືວ່າຈົບມາແຕ່ໃສດອກ ແຕ່ວ່າຢາກເຮັດຄລິບດີໆ ໃຫ້ມີສາລະໜ້າຮູ້ ກໍຄືຢ່າງງ່າຍໆເນາະ ຂ້ອຍຢາກເຮັດຄລິບແບບວ່າ ຄັນວ່າເວົ້າເລື່ອງໃດ ມີຫຍັງກໍຖາມໄດ້ເນາະ ຖາມໄດ້ ເພາະທີມງານຂ້ອຍ ຂ້ອຍຈະ ເຂົາເອີ້ນວ່າຈັ່ງໃດ ຂ້ອຍກໍຊິເປັນຜູ້ໜຶ່ງໃນທີມງານປາຊິວເນາະ ທີ່ວ່າ ເອີ້ນວ່າຈັ່ງໃດ ກໍເອີ້ນວ່າເປັນຜູ້ນຳໜ້າຫັ້ນນະ ເປັນຜູ້ນຳພາຕ່າງໆ. ແຕ່ວ່າຕອນນີ້ເຮົາຍັງລວບລວມ ລວບລວມເລື່ອງຫຍັງກໍເຂົາເອີ້ນວ່າ ລວບລວມເລື່ອງການຖ່າຍທຳມັນຍັງບໍ່ໄດ້ເປັນທາງການເທື່ອ ແຕ່ວ່າເຮົາພະຍາຍາມເຮັດໃຫ້ມັນດີທີ່ສຸດ ແຕ່ວ່າ ຢາກໃຫ້ທ່ານຜູ້ຊົມທັງຫຼາຍຫັ້ນຕິດຕາມຊົມເບິ່ງວ່າ ທີມງານນີ້ເຂົາຊິເຮັດອີ່ຫຍັງແດ່ ແຕ່ວ່າດຽວນີ້ເຮົາກໍຍັງພັດທະນາຕົວເອງໄປເລື້ອຍໆເນາະ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເນາະ. ຈິງໆແລ້ວກໍເຮົາກໍຈະເຮັດຄລິບນະໃຫ້ມັນດີທີ່ສຸດ ແຕ່ບາງຄັ້ງບາງຄາວເຂົ້າໄປເບິ່ງມັນກະມີພຽງຊ່ຳນີ້ຊ່ຳນີ້ ແຕ່ວ່າມັນກະຂອບໃຈເນາະ ຂອບໃຈທຸກຄົນທີ່ໃຫ້ກຳລັງໃຈຕິດຕາມມາຕະຫຼອດເນາະ. ກະຢ່າລືມເຂົ້າໄປເບິ່ງ ແລ້ວກະມັກກະກົດໄລກົດແຊ ຢ່າລືມກົດຊັບສະໄຄຣບ໌ໃຫ້ເນາະ. ພວກເຮົາຈະເຮັດທີມງານເປັນແບບນີ້ແຫຼະ ຈະໄປຕາມສະຖານທີ່ຕ່າງໆເນາະ ປະມານນັ້ນ ຈະເຮັດທຸກຄົບເຄື່ອງຊະ ວ່າຊັ້ນຊະ. ເອົາ ມີແຕ່ເທົ່ານີ້ເນາະ ຝາກຊ່ອງໄວ້ເດີ ຊ່ອງປາຊິວ ກົດໄລກົດແຊ ກົດຊັບສະໄຄຣບ໌ໃຫ້ແດ່. ສະບາຍດີ ຂອບໃຈເດີ ບາຍບາຍ.